ພວກນັກວິທະຍາສາດຄົ້ນຄວ້າເລື່ອງທະເລຈະເວົ້າວ່າ ພວກເຮົາຮູ້ຈັກກ່ຽວກັບພື້ນທີ່ໃນດວງຈັນ ແລະ ດາວພະອັງຄານຫຼາຍກວ່າຮູ້ເນື້ອທີ່ເກືອບຮອດ70% ຂອງດາວນົບພະເຄາະໜ່ວຍໂລກເຮົາເອງ. ທັງນີ້ກໍຍ້ອນວ່າເນື້ອທີ່ສ່ວນໃຫຍ່ຂອງໂລກແມ່ນປົກຫຸ້ມໄປດ້ວຍນ້ຳທີ່ເລິກຫຼາຍກວ່າ200 ແມັດ ຢູ່ເກືອບໝົດທຸກຫົນແຫ່ງ. ມີໂຄງການລິເລີ່ມຫຼາຍໂຄງການທີ່ເຮັດແຜນທີ່ຂອງພື້ນທະເລ ແລະ ໂຄງການລ່າສຸດແມ່ນມາຈາກຍີ່ປຸ່ນ. ຈອດ ພິວດິກ ນັກຂ່າວ VOA ມີລາຍງານກ່ຽວກັບເລື່ອງນີ້, ຊຶ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ມັນເປັນເລື່ອງທີ່ພໍເຂົ້າໃຈຢູ່ດອກວ່າເປັນຫຍັງພວກເຮົາຈຶ່ງບໍ່ຮູ້ກ່ຽວກັບພື້ນທະເລຫຼາຍປານໃດ. ທັງນີ້ກໍຍ້ອນວ່າມັນແພງ ແລະ ເປັນອັນຕະລາຍທີ່ຈະລົງໄປເລິກເຖິງປານນັ້ນ. ແຕ່ວ່າການເຮັດແຜນທີ່ຈະຊ່ວຍເຮັດໃຫ້ການເກັບກຳຂໍ້ມູນໄດ້ຢ່າງຫຼວງຫຼາຍກ່ຽວກັບສິ່ງຕ່າງໆ, ນັບຕັ້ງແຕ່ການເດີນເຮືອ ແລະ ການປະມົງ ຈົນໄປເຖິງບໍ່ແຮ່ຕ່າງໆ ແລະ ແມ່ນກະທັ່ງການເຄື່ອນໄຫວຂອງຄື້ນຟອງຊູນາມິ. ມາຮອດບັດນີ້ ມັນກໍເປັນເວລາດົນໂພດແລ້ວທີ່ພວກເຮົາຖືວ່າມະຫາສະໝຸດຂອງພວກເຮົາເປັນເຂດແດນທີ່ຖືກຫຼົງລືມໄປ. ມັນເຖິງເວລາແລ້ວທີ່ພວກເຮົາຈະຕ້ອງໄດ້ປ່ຽນຄວາມຄິດອັນນັ້ນ, ເພາະວ່າມະຫາສະໝຸດຂອງພວກເຮົາມີຊັບສົມບັດ ແລະ ແຫຼ່ງຊັບພະຍາກອນອັນຫຼວງຫຼາຍຢ່າງໜ້າເຫຼືອເຊື່ອ. ໂດຍການໃຊ້ຂໍ້ມູນທີ່ເກັບມາໂດຍກຳປັ່ນດ້ານວິທະຍາສາດ ແລະ ການຄ້າ, ພ້ອມທັງເຮືອດຳນ້ຳທີ່ມີຄົນຂັບ ແລະ ບໍ່ມີຄົນຂັບ, ໂຄງການດັ່ງກ່າວທີ່ມີຊື່ວ່າພື້ນທີ່ໃຕ້ທະເລ ຫຼື Seabed 2030 ເຮັດແຜນທີ່ລະອຽດສຳລັບເນື້ອທີ່190 ລ້ານຕາລາງກິໂລແມັດຢູ່ໃຕ້ທະເລທີ່ມີຄວາມເລິກຫຼາຍກວ່າ200 ແມັດ. ໂຄງການດັ່ງກ່າວແມ່ນນຳພາໂດຍມູນນິທິນິບປອນ, ເຊິ່ງເປັນອົງການເພື່ອການກຸສົນຂອງຍີ່ປຸ່ນ ແລະ ສະມາຄົມທີ່ບໍ່ຫວັງຜົນກຳໄລ General Bathymetric of the Ocean ຫຼື GEBCO. ໂຄງການດັ່ງກ່າວຍັງໄດ້ຮັບການສະໜັບສະໜູນຈາກອົງການສະຫະປະຊາຊາດອີກດ້ວຍ. ອົງການສະຫະປະຊາຊາດໄດ້ຮັບຮອງເອົາມະຕິສະບັບໜຶ່ງເພື່ອວຽກງານວິທະຍາສາດ ເພື່ອການພັດທະນາທີ່ຍືນຍົງເປັນເວລາໜຶ່ງທົດສະວັດ ນັບແຕ່ປີ 2021 ຫາ 2030 ແລະ ຢູ່ໃນຊ່ວງໜຶ່ງທົດສະວັດທີ່ວ່ານັ້ນ, ຂ້າພະເຈົ້າມີຄວາມໝັ້ນໃຈວ່າພວກເຮົາຈະໄດ້ເຮັດແຜນທີ່ສຳລັບເນື້ອທີ່ທັງໝົດຂອງພື້ນທະເລ. ຄຽງຄູ່ໄປກັບໂຄງການລິເລີ່ມນີ້, ອົງການບໍ່ຫວັງຜົນກຳໄລ XPRIZE ໄດ້ທ້າທາຍພວກນັກຄົ້ນຄວ້າ ແລະ ນັກປະດິດສ້າງຢູ່ທົ່ວທຸກມຸມໂລກ ເພື່ອໃຫ້ພັດທະນາເທັກໂນໂລຈີທີ່ດີກວ່າ ແລະ ຖືກກວ່າເກົ່າສຳລັບເຮັດແຜນທີ່ຂອງພື້ນທີ່ໃນມະຫາສະໝຸດ. ເຫດຜົນອັນໜຶ່ງທີ່ພາໃຫ້ພວກເຮົາຍັງບໍ່ມີແຜນທີ່ທີ່ດີ ກໍຄືມັນເປັນໂຄງການທີ່ແພງຫຼາຍ. ສ່ວນໃຫຍ່ຂອງໂຄງການນັ້ນກໍຄືສົ່ງກຳປັ່ນອອກໄປກາງທະເລ. ສະນັ້ນພວກເຮົາໄດ້ຜັກດັນຫຼາຍອີ່ຫຼີ ແລະ ທີມງານທຸກທີມດຽວນີ້ຈະອອກໄປ ແລະ ກຳລັງຈັດກຳລັງພົນອອກໄປຈາກຊາຍຝັ່ງທະເລ. ສະນັ້ນມັນຈຶ່ງບໍ່ມີຄົນຢູ່ໃນຂົງເຂດທີ່ມີການແຂ່ງຂັນດັ່ງກ່າວນີ້. ຜົນປະໂຫຍດອີກອັນໜຶ່ງທີ່ຈະໄດ້ຮັບຈາກໂຄງການນີ້ ກໍຈະແມ່ນຄວາມຮູ້ທີ່ໄດ້ມາກ່ຽວກັບບ່ອນຢູ່ຂອງເຮືອຕ່າງໆທີ່ຫຼົ້ມໄປນັ້ນ, ລວມທັງບ່ອນທີ່ອາດເປັນໄປໄດ້ທີ່ວ່າເຮືອບິນອາຍພົ່ນຂອງມາເລເຊຍທີ່ຫາຍສາບສູນໄປໃນປີ 2014 ໃນຂະນະທີ່ເຮືອບິນຜ່ານມະຫາສະໝຸດອິນເດຍນັ້ນຈົມຢູ່ໃສ. ພຸດທະສອນ ດວງພູມີ VOA.